ເອົາມາ ມັນເປັນຫຍັງ ຕື່ນເຕັ້ນ ອາການບໍ່ຄ່ອຍດີປານໃດ ເພາະວ່າຫາກໍກິນຢາມາ. ຄືເພິ່ນເປັນໄທຣອຍ ອັນນີ້ເປັນສ່ວນໜຶ່ງຂອງອາການຂອງຄົນທີ່ເພິ່ນເປັນໄທຣອຍ ແຕ່ເພິ່ນດີຂຶ້ນຫຼາຍແລ້ວ. ຊຶ່ງຂ້າພະເຈົ້າກໍອາດຈະຮູ້ຢູ່ແລ້ວເນາະ ອັນໃນເບື້ອງຕົ້ນຂ້າພະເຈົ້າກໍເປັນພະນັກງານນີ້ແຫຼະ ພະນັກງານຂອງລັດ ແຕ່ວ່າເນື່ອງຈາກວ່າຕອນນີ້ມັນອາຍຸຫຼາຍແລ້ວເນາະ ໄດ້ກິນບຳນານແລ້ວ. ອັນນີ້ແມ່ນພະນັກງານບຳນານເດ້. ຈັກປີລະ? ອາຍຸວ່າ ອາຍຸ 57. ອັນພະຍາດຂອງຂ້າພະເຈົ້າຕົ້ນຕໍລະແມ່ນເປັນໄທຣອຍ ອັນນ່າ ເປັນແຕ່ອາຍຸ 36 ປີ ຖືວ່າມາຮອດປີນີ້ກໍເປັນປີທີ 21 ເນາະ. ກໍປົວມາຕາມໂຮງໝໍນີ້ແຫຼະ ໄປກວດທຸກໆ 3 ເດືອນ ເພິ່ນກໍໃຫ້ໄປກວດໄປເຊັກເບິ່ງອັນຄ່າເລືອດ ແຕ່ວ່າບໍ່ລົງຈັກເທື່ອ ຈົນອັນກິນຢາຂອງໂຮງໝໍມາໄດ້ 4 ເດືອນ 5 ເດືອນ ພໍດີອັນຄົນຢູ່ຫ້ອງການຫັ້ນ ເຂົາເຈົ້າກໍເປັນ ເຂົາເປັນຫຼາຍເນາະ ຕາກໍຈົນດູນອອກມາ ແຕ່ວ່າອັນລະມີອັນຄົນຢູ່ທະຫານນັ້ນແຫຼະ ໄປເປັນທູດຢູ່ອັນຣັດເຊຍ ເພິ່ນລະເອົາຢາຂອງຣັດເຊຍມາໃຫ້ກິນ ລະດີ ດີລະ ຫຼັງຈາກນັ້ນເພິ່ນລະແນະນຳໃຫ້ຂ້າພະເຈົ້າໄປຊື້ມາກິນ ຂ້າພະເຈົ້າກໍຊື້ມາສອງກ່ອງ ເດືອນ ຄືວ່າຫາຍຂາດເລີຍຕອນນັ້ນ ຫຼັງຈາກກິນຢາຣັດເຊຍແລ້ວແມ່ນຫາຍຂາດ ບໍ່ເປັນຫຍັງ ກິນໄດ້ທຸກຢ່າງ ແມ້ກະທັ່ງເຫຼົ້າເບຍກໍກິນໄດ້ ຫຼືວ່າຂອງດອງອີ່ຫຍັງກໍກິນໄດ້ ຈົນຄ່ຳມືດຈືດຕາກໍມີ ບາງມື້ໄປກິນເບຍເນາະ ຍ້ອນສຸຂະພາບແຂງແຮງ. ບັດນີ້ອັນ ຈົນມາຮອດທ້າຍປີ 2018 ລູກສາວເລີຍເກີດລູກ ແລ້ວໄປຄ້ຳກັນລູກຫັ້ນເດືອນໜຶ່ງ ເຮັດໃຫ້ສຸຂະພາບເຮົານັ້ນພັກຜ່ອນບໍ່ພຽງພໍ ແລ້ວນອນກໍບໍ່ຫຼັບ ກິນກໍບໍ່ແຊບ ຈົນອັນໄປກວດຢູ່ໂຮງໝໍມະໂຫສົດ ເພິ່ນລະວ່າເປັນຫົວໃຈ ເພິ່ນວ່າຊີ້ ແຕ່ວ່າຕົວເອງກໍຍັງບໍ່ເຊື່ອໝໍປານໃດ ຍ້ອນວ່າຕົວເອງແຂງແຮງຢູ່ ບໍ່ເຄີຍເປັນຫັ້ນນະ. ແລ້ວມາກວດຢູ່ໂຮງໝໍເອກະຊົນ ເພິ່ນລະວ່າໄທຣອຍຂຶ້ນຄືນ ຈົນມາຮອດເດືອນ 1 ຂອງປີ 2019 ມັນກະທົບກັບວຽກງານເດ້ເນາະ ຕອນນັ້ນຍັງບໍ່ໄດ້ພັກຜ່ອນເດ້ ຍັງເຮັດການ ກະທົບຫຼາຍຢ່າງ ແລ້ວກໍນອນບໍ່ຫຼັບ ແລ້ວກໍຄຶດຫຼາຍ ແລ້ວກໍຄຶດ ແລ້ວກໍບັດນີ້ກັບມາຄັ້ງທີສອງນີ້ ພັດບໍ່ມາແຕ່ຕົວເອງຄົນດຽວ ຊວນໝູ່ມານຳອີກບັກຫຼາຍໆ. ສະນັ້ນມາຮອດແລ້ວ ພໍດີທ້າຍປີ 2019 ເນາະ ຕົ້ນ 2020 ໄປກວດຢູ່ອັນໂຮງໝໍດີທີ່ສຸດແລ້ວ ໂຮງໝໍຊີວິດໃໝ່ ໄປເຮັດ MR ເບິ່ງວ່າມີກະດູກທັບເສັ້ນຢູ່ກາງຄໍນີ້ ແລ້ວເຮັດໃຫ້ອັນທັງແຂນນີ້ ທັງບ່າໄຫຼ່ນີ້ປວດ ລົງມາຮອດຕີນນີ້ກໍມຶນຊາໝົດ. ບັດນີ້ກໍທ່ຽວປົວ ແຕ່ວ່າໂຄວິດເຂົ້າ ທ່ຽວໄປໂຮງໝໍກໍຍາກ ຕ້ອງໄດ້ເອົາໃບຢັ້ງຢືນຈາກຫ້ອງການບ້ານມາກວດທຸກຄັ້ງ. ຮອດຫຼັງຈາກອັນໂຄວິດເລີກແລ້ວເນາະ ປີ 2022 ຂ້າພະເຈົ້າໄດ້ໄປຫວຽດນາມ ໄປພ້ອມກັບຄອບຄົວ ໄປໃນນາມອາສາຂອງລັດ ໄປເຊັກສຸຂະພາບ ເພິ່ນລະວ່າປາດບໍ່ໄດ້ ຄໍນີ້ ເພາະວ່າມັນເປັນອັນ ເປັນພິດນະ ເປັນຕິດກັບເສັ້ນເລືອດ ຜ່າຕັດບໍ່ໄດ້. ເພິ່ນເລີຍແນະນຳໃຫ້ມາພັກຜ່ອນຢູ່ເຮືອນ ກິນຢາ ແລ້ວກໍໃຫ້ຄະລຳອາຫານ ປະເພດອາຫານທະເລ ປະເພດເຄັມ ຂອງດອງ ເຫຼົ້າເບຍ ມາຄະລຳ. ແລ້ວບັດນີ້ມາຮອດ ມາປຶກສານຳທ່ານໝໍໃຫຍ່ຂອງໂຮງໝໍລັດ ໂຮງໝໍທະຫານ ເພິ່ນລະວ່າໃຫ້ກັບຄືນໄປ ໄປຄືນອີອົດ. ປີ 2023 ເດືອນ 6 ຂ້າພະເຈົ້າກັບຄືນໄປອີກ ໄປໂຮງໝໍຫວຽດນາມ ໄປເພິ່ນກໍວ່າໃຊ້ແສງບໍ່ໄດ້ ໃຫ້ກິນຢາຕະຫຼອດຊີວິດ. ແລ້ວກໍກັບຄືນມາ ມາແລ້ວກໍມາປົວຢູ່ໂຮງໝໍທະຫານນີ້ແຫຼະ ກິນຢາຕະຫຼອດມາ ຈົນຮອດອັນທ້າຍເດືອນ 5 ປີ 2024 ນີ້ ມາເຈີກັບໂຄດບຸນມີຄົນເດີມ. ແຕ່ບຸນມີເພິ່ນລະແນະນຳໃຫ້ມາຫາສາວແພງສີ ທັງທີ່ສາວແພງສີກັບເຮົານີ້ລຶ້ງກັນແລ້ວແຫຼະ ແຕ່ບໍ່ຮູ້ວ່າມີຢາທີ່ດີຫັ້ນນະ ເພາະວ່າອັນລູກສາວຫັ້ນເປັນນ້ອງຮັກເພິ່ນ ເພິ່ນກໍເຄີຍຊື້ມາໃຫ້ກິນຫັ້ນແຫຼະລູກສາວ ແຕ່ວ່າຕົວເອງບໍ່ຮູ້ຜົນປະໂຫຍດ ລະກິນຊະກິນຊາຍໄປຊັ້ນນະ ຄືແບບແມ່ນນ້ຳຫວານວ່າຊັ້ນຊະເນາະ ກໍເລີຍວ່າກິນບໍ່ເປັນລະບົບ. ຕໍ່ມາລະເຈີກັບໂຄດເອື້ອຍບຸນມີ ເພິ່ນແນະນຳສາວແພງສີ ເພິ່ນນີ້ນະ ທ້າຍເດືອນ 5 ເນາະ ມາຫາສາວແພງສີ ສາວແພງສີເລີຍແນະນຳວ່າໃຫ້ກິນ ອັນນ່າ ເປັນລະບົບ 4 ເດືອນ. ຂ້າພະເຈົ້າກໍມາເອົາ ກໍຍັງບໍ່ຢາກເຊື່ອ ກໍຍັງບໍ່ກິນໄດ໋ ເອົາເມືອປະໄວ້ໃຫ້ແຕ່ຜົວກິນ. ຜົວຂ້າພະເຈົ້ານີ້ແມ່ນອາຍຸ 65 ເນາະ ແຕ່ວ່າເພິ່ນຫັ້ນເປັນຫຼາຍໂລກເນາະ ມີອັນໄຂມັນ ເບົາຫວານ ຕັນສູງ ອັນນ່າ ໄຂມັນເພິ່ນນີ້ກໍ ຕອນກວດເປັນທີແລກຫັ້ນປະມານ 1,200 ແລ້ວອັນເລືອດສະສົມຫັ້ນ ມື້ຊິມາຫາສາວແພງຫັ້ນ 800 ແຕ່ວ່າເພິ່ນກິນໄດ້ 2 ເດືອນປາຍມາ ຖືວ່າລົງມາຄ່າປົກກະຕິ. ສົ່ງຜົນກວດໃຫ້ສາວແພງມື້ຊືນນີ້ໄປກວດ ແຕ່ວ່າເພິ່ນກວດຄລີນິກ ຍັງບໍ່ ອາທິດໜ້ານີ້ຊິໄປກວດນຳໂຮງໝໍຕື່ມ. ສຳລັບຂ້າພະເຈົ້າເລີຍເຫັນວ່າຄອບຄົວກິນແລ້ວແຂງແຮງເນາະ ກໍເລີຍວ່າ ເອີ ມາລອງເບິ່ງຊິ ກິນມາຮອດ ອັນນ່າ ເດືອນກັບ 15 ມື້ ຂ້າພະເຈົ້າໄປກວດ ຖືວ່າຄ່າໄທຣອຍຂ້ອຍຫັ້ນລົງປົກກະຕິ. ໄຂມັນແຕ່ກ່ອນຫັ້ນມີຢູ່ 200 ແຕ່ວ່າດຽວນີ້ບໍ່ມີ ຫາຍຂາດ. ສຳລັບຂ້າພະເຈົ້າແລ້ວຄິດວ່າ ອັນຜະລິດຕະພັນຂອງສະໜາມຕາເຮົານີ້ນະ ເປັນຜະລິດຕະພັນທີ່ມະຫັດສະຈັນສຳລັບ ເພາະວ່າປົວມາໄດ້ 20 ປີ ຖືວ່າໄປກວດນີ້ບໍ່ມີຄ່າຈະໂລກເລີຍ. ສຳລັບມາກິນໂຕນີ້ມີແຕ່ເດືອນກັບ 15 ມື້ ຖືວ່າຮູ້ສຶກຕົວເອງນີ້ສຸຂະພາບແຂງແຮງຂຶ້ນ ແລ້ວກໍກິນໄດ້ນອນໄດ້ຫັ້ນນະ. ມີແນວນັ້ນແຫຼະ ການແຊຂອງຂ້າພະເຈົ້າ. ຂໍຂອບໃຈນຳທ່ານ.